ສຸກສະບາຍດີ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ. ສຳບາຍດີອີກເນາະພີ່ນ້ອງເນາະ, ພົບພໍ້ກັນຄືເກົ່າກັບປ້າເມົາຢູ່ທີ່ຮ້ານຄ້າສາວແພງ. ຕອນນີ້ຕຽມຊື້ສິ່ງຊື້ຂອງ ມີຫຍັງແດ່ກະຊິໃຫ້ເບິ່ງໃຫ້ຊົມເນາະ. ກະເປັນຂ່າວດີເດີພີ່ນ້ອງເດີ, ຂ່າວດີຊິຊື້ຂອງນີ້ຊິເອົາໄປຝາກຄອບຄົວສາວຈ່ອຍ ຫຼືວ່າແມ່ສາວຈ່ອຍເນາະ, ຈະເປັນຂອງກິນ ແລ້ວກະມີຫຍັງແດ່ກະເບິ່ງຕາມຄລິບ ຫຼາຍລາຍການເດ້ພີ່ນ້ອງເນາະ. ເພາະວ່າອ້າຍແມັກທິວເພິ່ນຝາກເງິນມາໃຫ້ ເປັນເງິນນີ້ເທົ່າໃດວ່າຊັ້ນ, ບອກຍອດເງິນເລີຍກໍໄດ້ເນາະພີ່ນ້ອງເນາະ. ຊື້ຂອງ ເປັນເງິນນີ້ກະ 200 ເນາະພີ່ນ້ອງເນາະ, ແຕ່ວ່າຊື້ຂອງຊະກ່ອນ ເຫຼືອຈາກຊື້ຂອງ ຈັ່ງຊິໄດ້ໄປມອບໃຫ້ເພິ່ນເນາະ. ທັງອັນສາວຈ່ອຍ ຊື້ຂອງໄປໃຫ້ແມ່ເພິ່ນຊະກ່ອນ ໃຫ້ແມ່ເພິ່ນໄດ້ອັນກິນໄດ້ໃຊ້ຢູ່ໃນເຮືອນໃນຊານໃນຄອບຄົວກັນເນາະພີ່ນ້ອງເນາະ. ໂອ້ຍ ຂໍຂອບອົກຂອບໃຈອ້າຍແມັກທິວຫຼາຍໆ ທີ່ເມດຕາປານີເບິດສູ່ຄູ່ເບິດສູ່ຄົນນັ້ນແຫຼະເນາະ, ເບິ່ງແຍງມາຕະຫຼອດ. ໂອ້ຍ ເປັນບຸນຂອງພວກເຮົາອີ່ຫຼີໄດ໋ ຍັງວ່າເພິ່ນກໍມີບຸນບາລະມີອີ່ຫຼີເນາະ ໃຫ້ຊຸມຜູ້ຂາດຜູ້ເຂີນໄດ້ເພິ່ງພາຫັ້ນນະເນາະ, ໄດ້ເພິ່ງພາບຸນບາລະມີ. ເອີ້ນບຸນບາລະມີຊະເນາະພີ່ນ້ອງເນາະ, ບຸນມີຊັບວ່າຊັ້ນຊະ. ໂອ້ຍ ເພິ່ນມີຊັບ ມີເງິນມີຄຳຝາກມາໃຫ້ເຮົາ ຢູ່ທາງ USA ພຸ້ນເດ້ ບໍ່ແມ່ນຢູ່ໃກ້ເນາະ ອ້າຍແມັກທິວ. ແລ້ວກະຕິດຕາມຊົມເດີພີ່ນ້ອງເດີ, ມີຫຍັງແດ່ຕິດຕາມຊົມຕາມຄລິບ, ບໍ່ໄດ້ເບິດງ່າຍໆເດ້ ຍັງວ່າປ້າເມົາທີ່ທະຍອຍໄປເລື້ອຍໆເນາະ ທຸກມື້ທຸກວັນ. ເອົາເບິ່ງວ່າມີຈັກລາຍການເນາະ ທີ່ເອົາຊິໄປມອບໃຫ້ແມ່ສາວຈ່ອຍນີ້ເນາະ ຫຼືວ່າສາວຈ່ອຍ. ອ່ະເນາະພີ່ນ້ອງເນາະ, ເປີດມາທາງນີ້ກະເປັນລາຍການຂອງໄຂ່ນີ້ ເອົາສອງແຕະ ເພາະວ່າໃຫ້ກິນເປັນອາຫານ ແລ້ວກະບຳລຸງນຳແດ່ເນາະ. ພວມວ່າມີເງິນອ້າຍເພິ່ນຊື້ໃຫ້ຫັ້ນນະ, ເອົາໄປຕຸນໃສ່ຕູ້ເຢັນໄວ້ກໍໄດ້. ມີໜຶ່ງໄຂ່ ແລ້ວກໍສອງ ຂະໜໍ່ນີ້ໄວ້ປຸງອາຫານ ມັນເກັບໄວ້ໄດ້ເນາະ, ແລ້ວກໍສາມ ປາກະປ໋ອງ ປາກະປ໋ອງສາມແມ່ຄົວນີ້ເນາະ. ສີ່ ເປັນໂອວັນຕິນໄວ້ໃຫ້ເພິ່ນກິນພໍມີແຮງເນາະ, ຊົງກິນຊົງດື່ມ. ສີ່ລະຫ້າ ແວັກຊີນີ້ ແວັກຊີຊັກຜ້າສະອາດເນາະ. ຫົກ ສັນໄລລ້າງຖ້ວຍລ້າງຈານ. ເຈັດ ກໍເປັນນ້ຳຕານເນາະ, ນ້ຳຕານປຸງອາຫານ. ເຈັດ ແປດ ຜົງນົວ, ຜົງນົວນີ້ມີສອງແບບ ຫຼືວ່າສອງຊະນິດ. ອັນນີ້ຊະນິດຕຳໝາກຫຸ່ງ ເພາະວ່າສາວຈ່ອຍມັກຕຳໝາກຫຸ່ງ. ອັນນີ້ໃສ່ຫຸງໃສ່ແກງເນາະ. ເຫັນວ່າຊື້ຫຼາຍກໍບໍ່ໄດ້ວ່າໃສ່ຫຼາຍເດ້ເນາະ, ມັນເກັບໄວ້ກິນດົນໄດ້ ນານໄດ້. ຈັກລາຍການລະພີ່ນ້ອງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດລາຍການ ແປດລາຍການເນາະ ແປດລາຍການ. ເກົ້ານີ້ກະປາແດກຕຳໝາກຫຸ່ງ ເກົ້ານີ້ ເພາະວ່າສາວຈ່ອຍນີ້ລາວມັກຕຳໝາກຫຸ່ງ ເກົ້າ. 10 ນ້ຳຈິ້ມເນາະ 10 ເປັນນ້ຳຈິ້ມ ນ້ຳຈິ້ມອັນສຸກີ້ຫຍັງກໍວ່າໄປ. 11 ນີ້ນ້ຳມັນພືດ ນ້ຳມັນພືດທອດອາຫານ. 12 ນີ້ແມັກກີ້ນະ ປຸງອາຫານ ຫຼືວ່າເວລາຜັດເຂົ້າຜັດຫຍັງ. ນີ້ 11 12 13 ເອົາກໍວ່າໄປເດີ ຄັນຜິດພາດກໍເລັກນ້ອຍເນາະພີ່ນ້ອງເນາະ. ປ້າເມົາຢາກຫຼົງຢາກລືມດຽວນີ້ນະ. ອັນນີ້ກໍໂລຊາ ນີ້ເວລາທອດໄຂ່ແລ້ວກໍໃສ່ກິນກັບທອດໄຂ່ຟູນີ້ແຊບເນາະ ເປັນອາຫານ. ເປັນເທົ່າໃດ ຈັກລາຍການລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ບໍ່ພີ່ນ້ອງ ບໍ່ 14 ຫຼື 15 15 ລະ. 16 ມາມ່າ 16 ມາມ່າເດີ 16 ລາຍການ 15 ລາຍການເດີພີ່ນ້ອງເດີ ນັບເບິ່ງລະ. ເອົາ ມາທາງນີ້ອີກເນາະ ກໍເນັ້ນໆເລື່ອງອາຫານ 15 ລາຍການລະ 16 ອັນນີ້ເນາະ 16 ນີ້ເປັນແໜມພີ່ນ້ອງ ເປັນແໜມເກັບໃສ່ຕູ້ເຢັນໄວ້ກິນເນາະ ອາຫານ ເປັນອາຫານເນາະ 16 ກະ 17 ນີ້ເປັນນ້ຳຈິ້ມທີ່ວ່າກິນກັບ ຮອດດອກລູກຊີ້ນນະ 17 ກະ 18 ເນາະພີ່ນ້ອງ ນັບລວມກັນເນາະ 18 19 19 ລາຍການເນາະ 20 ລາຍການເດີພີ່ນ້ອງເດີ ນັບລວມກັນ ເພາະມັນເປັນອາຫານອັນ ເປັນປະເພດອັນຮອດດອກລູກຊີ້ນນີ້ນະ ແຕ່ຈິງໆກະຫົກຖົງ ແຕ່ວ່າມັນຄົນລະຢ່າງ ອັນນີ້ກະອັນໄປໝັກຍ່າງກິນ ເພາະສາວຈ້ອຍລາວມັກກິນຢູ່ດອກ ຊາທີ່ວ່າອັນມາກິນນຳກັນ ອັນນີ້ລາວກໍມັກກິນ ອັນນີ້ເປັນເຄື່ອງໃນໄກ່ເນາະ ຮອດດອກນີ້ໜຶ້ງກິນ ດົນໆເນາະ ດົນໆ ບໍ່ຄ່ອຍ ເວົ້າງ່າຍເນາະ ບໍ່ຄ່ອຍ ຈັກແລທາງອື່ນເນາະ ແຕ່ວ່າທາງຊ່ອງປ້າເມົານີ້ບໍ່ທັນໄດ້ມີໂອກາດຊື້ໃຫ້ເພິ່ນຈັກເທື່ອ ອັນນີ້ນະ ກໍເລີຍຊື້ຊະເນາະ ພວມມີໂອກາດຊື້ ເພາະວ່າອ້າຍເພິ່ນວ່າໃຫ້ຊື້ເປັນອາຫານການກິນຫັ້ນນະ ເອົາໄປເກັບໃສ່ຕູ້ໄວ້ກິນ ເພາະວ່າແມ່ສາວຈ້ອຍລາວບໍ່ໄດ້ໄປທາງໃດ ລາວຢູ່ເຮືອນ ອັນນີ້ປາທູນະ ປາທູ ປາທູນາ ປາທູຫາງແຂງ ປາທູຫາງແຂງ ນີ້ເນາະ ຂໍຂອບອົກຂອບໃຈອ້າຍຫຼາຍໆເດີ ນີ້ ໃຫ້ເບິ່ງເນາະ ແຕ່ກະເຫຼືອຕັ້ງແຕ່ຊິໄປມອບໃຫ້ເພິ່ນບາດນີ້ເນາະ ມອບໃຫ້ແມ່ສາວຈ້ອຍ. ອ້າວ ນ້ອງບູມ ສະບາຍດີພີ່ນ້ອງ ອຸດໜູນຮ້ານນ້ອງບູມ ປ້າເມົາເປັນຄົນຈັດການເດີ ມື້ນີ້ສ່ຳແມ່ສາວຈ້ອຍຊິດີໃຈນະ ໄດ້ອາຫານເມືອຕຸນໄວ້ກິນນະ. ໄດ້ອາຫານເມືອຕຸນໄວ້ກິນດີໃຈແລ້ວເນາະ ດີໃຈແທນເພິ່ນນະ. ຄັນເປັນປ້າເມົາ ປ້າເມົາກໍຊິດີໃຈບໍ່ເວົ້າແລ້ວ ໄປໄດ້ແນວນີ້ເນາະ ສ່ຳຖືກເລກແລ້ວນີ້ນະ. ອຸດໜູນຮ້ານນ້ອງບູມ ຕົວເລກອອກແລ້ວບັດນີ້ 2,000 ບາດ ໂອ້ຍ ຂອງສ່ຳນີ້ລະນະ ເບິດ 2,000 ບາດເດີພີ່ນ້ອງເດີ. ນີ້ນະ ນ້ອງບູມຈົນຫົວຍິ້ມໆແລ້ວ ປ້າເມົາຈັດໜັກ ເອົາໄປເລີຍເນາະ ຂອງເປັນປະໂຫຍດທັງນັ້ນແຫຼະ ນີ້ທີ່ເອົານີ້ນະ ຈັ່ງໃດເຮົາກໍຕ້ອງໄດ້ຊື້ຢູ່ດີ ແຕ່ວ່າຄົນມີເງິນໜ້ອຍກໍຊິທະຍອຍຊື້ຫັ້ນນະ. ອັນນີ້ຈັດໄປຕຸນໄວ້ກິນເລີຍ. ຖ້າມັນໜັກແຮງກໍແຍກຖົງໄດ້ລູກ ປ້າຍໍບໍ່ໄດ້ເດ້ ປ້າຍໍຂຶ້ນລົດນະ ແຍກໆລູກ. ເອົາແບບຖືງ່າຍໆ ໄຂ່ກໍບໍ່ຕ້ອງໃສ່ແຕະ ມັນຖືຍາກ ມັນລະວັງຍາກ ຢ້ານມັນກິ້ງອອກແຕະໆ. ດຽວຊິໃສ່ມໍເຕີໄຊໄປ ໃສ່ເລີຍ ໃສ່ທັບລົງໄປເລີຍ. ອຶບ ໂອ້ ປ້າເມົາກິນໄດ້ຫວຍລາກ ເຈົ້ານະ ທີ່ຊື້ຫຼາຍນີ້ບໍ່ແມ່ນຫຍັງເດີພີ່ນ້ອງ ຄິດເສຍໃຈຕົວເອງ ໃຈຕົວເອງກໍມັກແບບນີ້ຫັ້ນນະ ກິນນະ ມື້ລະສອງໜ່ວຍສາມໜ່ວຍ. ກໍບໍ່ແມ່ນໃຜດອກແນະນຳ ກໍອ້າຍແມັກທິວນີ້ແຫຼະ. ປ້າເມົານະ ມີແຕ່ຢາກຫຼົງຢາກລືມ ມັນຂາດວິຕາມິນໂປຣຕີນ ແລ້ວອາຍຸຫຼາຍແລ້ວວ່າຊັ້ນ ຕ້ອງກິນໄຂ່ບຳລຸງຫັ້ນນະ. ມື້ລະສອງໜ່ວຍ ສອງໜ່ວຍ ບາງເທື່ອກໍສາມພຸ້ນເດ້ ກິນນະ. ໃສ່ຊີກ ເອົາຮອງໃສ່ແລ້ວກະ ມັນຊິໄດ້ອຳນວຍຄວາມສະດວກໃນການຫິ້ວນະ ຫິ້ວມັນຈຶ່ງຊິບໍ່ອັນນະ. ທີນີ້ແຫຼະ ສາວຈ້ອຍກັບແມ່ເນາະ ສອງຄົນ ວ່າເຮົາເກັບໄວ້ໄດ້ຫຼາຍມື້ຢູ່ ໄຂ່ນີ້ລະດັບເດືອນພຸ້ນລະ ເຮົາກໍຊິເອົາໃສ່ຕູ້ເຢັນໄວ້. ອີກຢ່າງໜຶ່ງ ຕ່າງແບບວ່າອຸດໜູນຮ້ານສາວແພງແດ່ນະພີ່ນ້ອງເນາະ ຊື້ຂອງກໍໄດ້ ໃຫ້ມີລາຍໄດ້ແດ່ ຂອງກໍຮ້ານຢູ່ໃນບໍ່ຄ່ອຍໄດ້ຂາຍດີຄືຜູ້ຢູ່ຊາຍທາງ ຊາຍທາງແລ້ວຫຼາຍບ້ານຫຼາຍເມືອງກາຍຫັ້ນນະ ກໍໄດ້ຂາຍດີເນາະ. ອັນນີ້ມັນຢູ່ຊອກຫຼີກ ອາໄສແຕ່ວ່າບ້ານເຮົາຊື້ກັນເອງ ບ້ານໄກກະໄດ້ຂາຍຢູ່ ແຕ່ວ່າມັນດົນໆເທື່ອໜຶ່ງ. ນ້ອງບອດ ບາຍດີເດີລູກ ບາຍດີ ບາຍດີຫຼໍ່ໆ. ຄິງຮ້ອນ ໄຂ່ອີກແລ້ວ ເບິ່ງປ້າບາຍເບິ່ງ ມາ ມາ ຄິງຮ້ອນຕະຫຼອດ ອັນນີ້ກະ ມາ ມາລູກ ມາ ມາໃຫ້ບາຍເບິ່ງແດ່. ໂອ້ຍ ບໍ່ໃຫ້ບາຍກໍຢ່າດອກ ບາຍນ້ອງ ບາຍບຸມມານີ້ກໍໄດ້ວະ ບາຍບຸມມານີ້ກໍໄດ້. ອ້າວ ຮຽບຮ້ອຍ ມັດນັ້ນແຫຼະລູກ ບໍ່ຕ້ອງອັນນັ້ນດອກ ຊິບໍ່ຈຸກ ຊິຫິ້ວສອງຫູມັນຈັ່ງໝັ້ນ. ເອີ ໄວ້ຫັ້ນແຫຼະ ດຽວເອົາໄປ. ໃສ່ ຂອບໃຈ ຂອບໃຈລຸງດູ ລຸງຊື້ຂອງຊ່ອຍ. ຂອບໃຈເດີລຸງ ຊ່ອຍອຸດໜູນ. ເອີ ອ່ະ ປ້າເມົາຊິຈົບຄລິບໄວ້ສ່ຳນີ້ກ່ອນເດີ. ຝາກຕິດຕາມຊົມຄລິບໜ້າ ຂໍອວຍໄຊໃຫ້ພອນ ອ້າຍແມັກທິວ ຜູ້ອຸດໜູນ ແລ້ວກະຜູ້ອຸປະຖຳຄ້ຳຊູທຸກທ່ານທຸກຄົນ ແລ້ວກະຜູ້ທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງໃຈໃຫ້ປ້າເມົາ. ຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຈະເລີນຮຸ່ງເຮືອງໃນໜ້າທີ່ວຽກງານ ລ່ຳໆລວຍໆກັນທຸກຄົນເດີ. ພໍ້ກັນຄລິບໜ້າ ສຳບາຍດີ.